ເບິ່ງນ້ຳນີ້ກະຂຶ້ນໄວຢູ່ ເພາະວ່ານ້ຳເຊມັນເຕັມຖັງແລ້ວ. ນ້ຳກຳລັງຂຶ້ນໄວ. ມື້ນີ້ເຮົາຊິຖ່າຍໃຫ້ພໍ່ແມ່ພີ່ນ້ອງປະຊາຊົນໄດ້ເບິ່ງ ເພາະວ່າຜູ້ທີ່ໄປບໍ່ຮອດຈອດບໍ່ເຖິງຫັ້ນນະ ເຂົາຊິໄດ້ເບິ່ງບັນຍາກາດບ້ານເຮົາ. ແຖວນີ້ກະຫຼາຍສົມຄວນຢູ່ ຄັນວ່າຝົນຕົກອີກມື້ຄືນນີ້ກະແຮງຕື່ມ. ອັນນີ້ຝົນ ໃຄແນ່ຝົນບໍ່ໄດ້ຕົກ. ເບິ່ງທີມງານອາສາສະໝັກເດ້ໂຕນີ້ ທີມງານເຮັດຄລິບ ເບິ່ງນ້ຳ ໂອ້ຍ.